ບາຍດີທຸກຄົນ, ມື້ນີ້ພາມາເບິ່ງຊຸດໄມ້ໝາກມ່ວງເດີທຸກຄົນ. ເປັນໄມ້ໝາກມ່ວງທີ່ອາຍຸເກົ່າແກ່ຫຼາຍຮ້ອຍປີເລີຍເດີທຸກຄົນ, ສຳລັບໄມ້ຊຸດນີ້. ຕົວນີ້ຈະເປັນຊົງ OM ນະ. ນີ້ລວດລາຍມັນຈະຕິດແກ່ນນຳເດີ, ແຕ່ວ່າແກ່ນມັນບໍ່ເຕັມຫັ້ນນະ. ມັນຈະເໝືອນລາຍ ມັນຈະແຊກກັນລະຫວ່າງແກ່ນ ແລະກະຜີມັນນະ. ນີ້ ລວດລາຍກໍປະມານນີ້ເລີຍເດີທຸກຄົນເດີ. ສຳລັບໄມ້ຊຸດນີ້ນະ ຂ້ອຍຈະຂາຍເດີ ສຳລັບຜູ້ໃດສົນໃຈເດີ. ອັນນີ້ເອົາບໍ່ແພງນະ ເອົາບໍ່ແພງເດີທຸກຄົນເດີ. ດຽວຂ້ອຍປະເມີນຄ່າຈັດສົ່ງກະ ສຳລັບສົ່ງໄທນະ ທົ່ວປະເທດໄທ ຂ້ອຍປະເມີນປະມານ ເພາະວ່າບາງທີມັນກໍຈະແພງເນາະ ໜ້າຈະ 300 ສຳລັບຄ່າສົ່ງເດີທຸກຄົນເດີ. ເພາະສະນັ້ນຂ້ອຍຈະເອົາ 300 ແລ້ວກະ 400 ປະມານ 500 ເດີທຸກຄົນເດີ. ລວມສົ່ງ 500 ລວມສົ່ງເດີ. ສຳລັບໄມ້ຊຸດນີ້ ໃຜສົນໃຈທັກມານະ. ເບິ່ງລາຍລະອຽດກໍຕາມຄລິບເລີຍເດີ. ນີ້ບ່ອນນີ້ມັນຈະເປັນ ອັນນີ້ມັນຈະເປັນຕາ ເປັນຕາມັນຈະແຕກເດ້ ແຕ່ວ່າຖ້າບໍ່ຊີຣຽສນະ ມັນກໍສວຍງາມໄປອີກແບບໜຶ່ງເດີທຸກຄົນເດີ. ດຽວໃຫ້ເບິ່ງຫຼາຍໆມຸມ ສຳລັບຜູ້ທີ່ສົນໃຈນະ. ສຳລັບຄົນທີ່ຢູ່ໃນປະເທດລາວເດີ ຕົວນີ້ເດີ. ເອົາເປັນວ່າ ຄິດລາຄາທີ່ຂ້ອຍບອກ 200 ບໍ່ຮູ້ວ່າເປັນເງິນກີບເທົ່າໃດນະທຸກຄົນນະ, ແຕ່ວ່າຄ່າຈັດສົ່ງນັ້ນຈ່າຍເອງເນາະ. ຄ່າຈັດສົ່ງກໍໜ້າຈະບໍ່ແພງເນາະ, ທົ່ວປະເທດລາວກໍອາດຈະບໍ່ເກີນ 40-50 ພັນ ປະມານນີ້. ໃຜແດ່ສົນໃຈໃນປະເທດລາວ ຢາກໄດ້ກະມີເດີ. ສຳລັບໄມ້ເຮັດກີຕາ ຊ່າງໂຍມີຢູ່ເດີ, ສົນໃຈກໍສອບຖາມມາເບິ່ງໄດ້ເດີທຸກຄົນເດີ. ອັນນີ້ພ້ອມຂາຍນະ, ສຳລັບຕົວນີ້ພ້ອມສົ່ງ, ຄວາມໜາປະມານ 4 ມິນ ປະມານນີ້ເດີທຸກຄົນເດີ. ເປັນຊົງ OM ຢ້ຳວ່າເປັນໄມ້ທີ່ເກົ່າແກ່ຫຼາຍສຳລັບໄມ້ຊຸດນີ້. ສຳລັບຜູ້ໃດທີ່ມັກລວດລາຍທີ່ເປັນເອກະລັກ ກະໄມ້ຊຸດນີ້ກໍໜ້າຈະຕອບໂຈດໄດ້ດີເດີທຸກຄົນເດີ. ສົນໃຈຄອມເມັນມາເດີທຸກຄົນເດີ. ເປັນແນວໃດ ງາມຢູ່ບໍ່ ຄອມເມັນມາແດ່ເດີ.